ໄດ້ແລ້ວ. ໂອ້ ໂດຍ ເອົາ ສະບາຍດີເນາະ ສະບາຍດີຍາມທ່ຽງ. ມີຫຍັງນີ້ເນາະ ລົດຈາດເດ້ນີ້ ມື້ນີ້ກັບພີ່ນ້ອງເອີຍເນາະ. ເອົາ ກໍຖືວ່າເຮົາເປີດພາບມາມື້ນີ້ ເຮົາມີນັດໝາຍເນາະ ພີ່ນ້ອງເນາະ. ກະນີ້ແຫຼະພີ່ນ້ອງເນາະ ຂ້າງຫຼັງປະຕູ ທາງຫວຍປັ່ນກໍໄດ້ເອົາຫັກໄມ້ຫັກຕອກ ເອົາກົກຕອນນີ້ແຫຼະພີ່ນ້ອງ ລົ້ມລົງຮຽບຮ້ອຍແລ້ວບັດນີ້ພີ່ນ້ອງເນາະ. ເອົາ ກະແລ້ວພີ່ນ້ອງເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເດີທຸກຄົນພີ່ນ້ອງເນາະ. ເອົາ ບັດນີ້ກະມາລໍເບິ່ງພີ່ນ້ອງເນາະ ຄວາມສວຍຄວາມງາມ ຫຼັງຈາກເຮົາເອົາຕໍໄມ້ນີ້ລົງໄປແລ້ວກະຊິໃຫ້ອັນນ່າ ອ້າຍເພິ່ນຕຳໂຕນີ້ນຳໃຫ້ແດ່ເນາະ ເພາະວ່າເຮັດທາງເຂົ້າໝ່ອງນີ້ນະພີ່ນ້ອງເອີຍເນາະ ທາງເຂົ້ານີ້ພຸ້ນລະພີ່ນ້ອງເອີຍເນາະ. ເອົາ ປະຕູ ເອົາຂະໜົມ ເອົາແບ່ງກັນ ທັງນ້ອງໆນີ້ເພິ່ນມານຳກັນລະ ປະຕູເດີ. ເອົາ ຫັ້ນແຫຼະພີ່ນ້ອງເນາະ ມີແຕ່ວ່າກໍຝາກທາງປ້າລຸງ FC ເຮົາຄືເກົ່າຄືເດີມ ມາຕິດຕາມເບິ່ງນຳກັນອີກ ມື້ນີ້ກໍພີ່ນ້ອງເນາະ ກວດລົງໄປພຸ້ນ ແລ້ວກໍປັບໜ້າດິນເນາະ ເພາະວ່າອາດຈະໄດ້ເບິ່ງຈະແຈ້ງນຳກັນວ່າປຸກເຮືອນມຸມໃດແຈໃດ ບາດນີ້ພີ່ນ້ອງເນາະ. ມາພີ່ນ້ອງເອີຍ ເບິ່ງນຳກັນໃກ້ໆກ່ອນ. ເຈົ້າຂອງກໍຢືນເບິ່ງໄກແທ້ນີ້ເນາະ. ໄປດີເອີຍ ໄປເຂົ້າໄປໃນພຸ້ນໄປ ໄປກິນຂະໜົມພຸ້ນເດີ ນຳປະຕູໄປ ເຂົ້າໄປໃນພຸ້ນແຫຼະ. ອໍ ລົງຮຽບຮ້ອຍພີ່ນ້ອງເນາະ. ລົດເພິ່ນມາກ່ອນ ແຕ່ວ່າທາງມັນຢາກເປັນອັນນີ້ແດ່ ຂີ້ຕົມເນາະ ດຽວມັນແຫ້ງກໍຈະຕຸບລົງ. ອັນນີ້ທາງໄອ້ປັ່ນເພິ່ນປັບໃຫ້ຊື່ໆເດ້ພີ່ນ້ອງ ເຮົາບໍ່ໄດ້ຈ້າງອີກເນາະ ເພາະວ່າກ່ອນໜ້ານີ້ເຮົາຄຸຍກັນແລ້ວ ຄືວ່າອັນນີ້ຖ້າວ່າເອົາໄວ້ ຖ້າວ່າບໍ່ມີການເອົາໄວ້ແລ້ວຈັ່ງປັບ ກໍໄດ້ລາຄາເກົ່າທີ່ເຮົາແຈ້ງຈ້າງກ່ອນໜ້າຫັ້ນແຫຼະພີ່ນ້ອງເນາະ. ກັບອັນນ່າທາງລຸງພຸ້ນກັບທາງອັນນ່າອ້າຍລາວກໍວ່າຊິຕຳລົງໄປໃຫ້ຢູ່ ວ່າບໍ່ໃຫ້ປະຕູລາວອັນນ່າມາວ່າຊັ້ນເນາະ ບໍ່ໃຫ້ທາງ ກໍເລີຍວ່າຊິລົງໃຫ້ພີ່ນ້ອງປັບເອົາໃຫ້ເນາະ. ແຕ່ວ່າດິນຢາກໂລ່ງແດ່ໄດ໋ພີ່ນ້ອງເອີຍ. ຢູ່ຫຼາຍ ເນາະ. ຍິ້ມເລີຍ. ເນາະ ແລະ ຍາກເນາະ ຍາກແດ່ເດ້ພີ່ນ້ອງ. ກໍຊິໄດ້ຢູ່ບໍລິເວນນີ້ແຫຼະພີ່ນ້ອງເນາະ ຖ້າວ່າມີການປຸກສ້າງຂຶ້ນກະໝ່ອງເຮືອນລະໝ່ອງທີ່ປັບໜ້າດິນລົງນີ້ແຫຼະ ໃຫ້ລາວກວດລົງແຖວນີ້ລົງໄປ. ເພາະຢູ່ແຖວນີ້ນະມີກົກໄມ້ ມີກົກງອກກົກຫຍັງເອົາໄວ້ຢູ່ໄວ້ກິນນັ້ນແຫຼະພີ່ນ້ອງເນາະ ເອົາໄວ້ປູກແຖວອັນນ່າ ປູກເຮືອນແຖວນີ້. ຮຽບຮ້ອຍ. ຄັນບໍ່ ເບິ່ງລາວນີ້ລາວເສຍດາຍ. ໃຜ? ແມ່ນຫຍັງນະ? ອໍ ຮາກໄມ້ ອໍ ແກ່ນ. ແກ່ນ. ອໍ ແກ່ນ. ໂດຍ ໂດຍ ວ່າແຫຼະ ເກັບເອົາ ເກັບເອົາເນາະ ພຸ້ນລະ ຫຼາຍຢ່າງເສຍຢ່າງ ຄັນບໍ່ເອົາອອກກໍຢ່າປຸກເຮືອນບໍ່ໄດ້ ມັນກໍຈຳເປັນລະ. ເປັນຫຍັງດອກ ໄດ້ເຮືອນຢູ່ກໍກົກໄມ້ເອົາອອກ ມັນເອົາກົກໄມ້ໄວ້ ບໍ່ໄດ້ຢູ່ເຮືອນນອນ ຊິໃຫ້ເລືອກເອົາໃດບາດນີ້ເນາະ ເອົາເຮືອນພຸ້ນແຫຼະເຮົາເນາະ ແມ່ນບໍ່ປະຕູ? ໂດຍ ໂດຍ ເອົາໄປມາ. ແຕ່ວ່ານີ້ແຫຼະ ໄຖ ໄຖສວນລົງໄປພຸ້ນອີກຈັກໜ້ອຍ. ໂດຍ ໂດຍ. ວ່າຈະໄດ້ໝ່ອງນີ້ນະ ອາດຈະໄດ້ເຮືອນຢູ່ຫັ້ນນະ. ໂດຍ ໂດຍ. ເອົາໄວ້ໜ້າເຮືອນຊະ. ໂດຍ. ສຳລັບຮົ້ວຕົວນັ້ນນະ ໃຫ້ຕ່ຳໄປໂລດ ແລ້ວຈະເຮັດໃໝ່. ໂດຍ. ໃຫ້ລາວເຄຍແຖວນີ້ນະ ເອົານ້ຳມານະ. ໂດຍ. ແພງເດ້ ເຮົາຫາຊື້ຍາກເດ້ ແຕ່ມັນເປັນຫຼອກ ໂອ້ຍ ບ້ານເຂົາເຈົ້າຫາຢູ່ ຫາ ເປັນລາຄາພໍຄຳໄດ້ຂາຍ ຂາຍແລ້ວວ່າ ຫາກຕົວນີ້ກໍລາວຊິເອົາຂາຍ. ໂອ້ ແລ້ວບັດນີ້ເນາະ. ຕົກຊິບໍ່ຕົກກໍວ່າຝົນເນາະ. ແມ່ນ. ລາວຢາກຖ່າຍຫຼາຍ ຢ້ານເສຍດິນ. ຄັນວ່າມັນຮັບບໍ່ໄດ້ກໍຈັ່ງໃຫ້ຂຸດໆ ກໍຈັ່ງຫາເອົາຜ້າມາມັດເນາະ. ໂດຍ. ນີ້ ອັນນັ້ນໄມ່ຕັບມາເກ ອາຕາງາຕົກຫຳ. ເນົ່າແທ້ນີ້. ໂລ່ງແທ້ນີ້ເນາະ ໂອ້ ກ່ອນກໍໄດ້ເນາະ. ຢ້ານນະເລີ ຝົນຕົກແບບນີ້. ແມ່ນ. ອ່ະ ເຮັດແລ້ວບັດນີ້ ໄປດຽວກໍໄດ້ລະ. ໂດຍ ເຫັນວ່າຢູ່ແຖວບໍລິເວນແຖວໃກ້ນີ້ ໂດຍ ມາພໍໄປໄດ້ກັນ. ແຖວບ້ານແລ້ວນີ້ກໍໄປບໍ່ ໄປປັນ? ໂດຍ ໄປ ໄປເນາະ. ໃນການຕໍ່ໄປ ໂດຍ ໄດ້ນຳໃຊ້ປັບອະດີດໃຫ້. ໝາກໃໝ່. ວ່າແບບຄືທາງມັນເພມານີ້ເປັນໜັກເລີຍ. ໂດຍ. ແຕ່ວ່າສ່ວນຫຼາຍນີ້ກໍບໍ່ໄດ້ຄ່ອຍເພ ບໍ່ໄດ້ປານໃດເນາະ. ເຮົາຊື້ ເຮົາເລືອກມັນງາມເດ້ ມັນບໍ່ໄດ້ເພ. ຄັນວ່າຄືມັນທາງມັນເພນີ້ກໍໄລ່ເນາະ ຊິແພງນີ້ໄດ໋. ແມ່ນ. ໜັກເຕີບເນາະ. ຄັນເພເຄື່ອງອະໄຫຼ່ມັນຢູ່ເຊໂນພຸ້ນ. ໂອ້ ງາມແລ້ວປະຕູອັນນີ້ເນາະ. ໂອ້ ມີດອກໄມ້ໃຫ້ອີກນະ. ເອົາ ຂອບເດີ ເອົານ້ຳມາເດີ ເອົານ້ຳມາເດີ. ໄນ ໄປງວຍ ບໍ່ຊັ້ນ ໄນ ງວຍ. ໄປ ອາຕອງປົວສະດາກໍນໍເບີດ ໄປນຸ່ງນາວກາເບີດ. ນະ ນະ ອັນນັ້ນເປົ່າຊຸນ ນະ ມາກັດ ນະ ນະ ປະ. ໄນ ອອດເຢິງຂາຍປາລະ ອອດເຢິງປາແດງ. ປະ ອອດເຢິງ ໜູຂາຍປະ. ປະ. ຄັນແດດຄັກ ເຮົາດຸດແບບນີ້ ມີຝົນຕົກ ດິນມັນໜຽວໆ ນີ້ ມັນໜຽວເນາະ. ນ້ອຍ ໃຫ້ປະຕູແລ້ວຕົກແຕ່ງເອົາອີກ ພໍລະບັດນີ້. ໂດຍ. ປັບໝ່ອງທີ່ວ່າໂຊນໝ່ອງເຮືອນຢູ່ຫັ້ນແດ່ນະ. ແມ່ນ ລາວຕົກແຕ່ງແລ້ວ ລາວບໍ່ໄດ້ຕົກແຕ່ງ ນ້ຳຖ້ວມເຮືອນລາວ. ນ້ຳຖ້ວມເດ້. ແໜ້ນບໍ່ນະ? ອັນນີ້ປັບຕົວນີ້ໝົດແລ້ວ ດຽວພຸ້ນກໍຊິລົງຕຳຕໍ່ອີກ ສະໝໍໄປ. ມື້ນີ້ນະ ລາວວ່າມັນປຽກໆແດ່ ລາວຢ້ານລົດຄາແດ່. ຢາກລອງກິນລຸ່ມພຸ້ນນະ ວ່າປະຕູລາວມາຢູ່ ຈັ່ງໃຫ້ລາວຖາງ ຄ່ອຍຖາງກໍໄດ້ ຫຼືວ່າ ໂດຍ ຄັນບໍ່ປັບກໍໄດ້ຢູ່ດອກ. ໂດຍ. ໄດ້ ແຕ່ວ່າວ່າງເນາະ ໃຫ້ປະຕູລາວຄ່ອຍເຮັດກັບລູກກັບຫຼານໄປນີ້. ໂດຍ. ໄດ້ຢູ່ເນາະ. ໂດຍ. ກະແປນ. ຄັນແດດລາວຊິໄຖຢູ່ ອັນນີ້ແບບນີ້ນີ້ຂີ້ຫຼ້າຍ. ມັນໂລ່ງເນາະ. ແມ່ນ ດິນອັນນີ້ພັດດິນ ຢ້ານມັນອັນນັ້ນ ງາມເດ້ ປູກຫຍັງກະງາມ ດິນນີ້ ດິນງາມ ດິນດຳແບບນີ້ບັດງາມ ເຮົາປູກ ຕອນເຮົາປູກກ້ວຍ ໂອ້ ດົກໆ. ກໍເປັນໃຫ້ຈັ່ງໃຫ້ປະຕູມາເຄຍ ແລ້ວກໍຕົກແຕ່ງເອົາອີກໜ້ອຍໜຶ່ງ. ໂດຍ. ເນາະ. ມື້ໃດກໍຝົນຕົກ ມື້ໃດກໍຝົນຕົກ. ເຮົາຖ່າຍແບບນີ້ມັນເປື້ອນ ຝົນຕົກ. ຄ້າຍໆວ່າມັນ ແບບວ່າດິນມັນແຫຼວຫຼາຍ ເຮົາ ແມ່ນ ປັບດິນ ປັບມາດິນກໍບໍ່ຄ່ອຍໄດ້ເນາະ. ແມ່ນ. ດິນແຂງໆ ເລີຍຕ້ອງປັບມາດິນຈະງາມ. ແມ່ນ. ນີ້ແຫຼະ ນີ້ ອັນນີ້ກໍມັນແຄບແລ້ວ. ເຮົາຖ່າຍຍາມຝົນແບບນີ້. ຍາມແດດມັນເປື່ອຍໄວດິນ. ແມ່ນ ມີໜັງບໍ່ ມີໜັງບໍ່ ຄືມີອັນນ່າ ເປັນຢາງອັນນັ້ນ. ຍັງບໍ່ຮູ້ ມັນເປັນໝາກ ເປັນໝາກຈັກເທື່ອແລ້ວນີ້ນະ? ເປັນແລ້ວ ແຕ່ເຮົາບໍ່ໄດ້ກິນ ເຂົາລັກ ຍັງບໍ່ໄດ້ກິນ. ແມ່ນ ວ່າມັນມີໜັງພໍເອົາໄວ້ຢູ່ ແຕ່ມັນມີແບບເປັນຢາງນັ້ນນະ ໂອ້ຍ ແຊບ. ເພາະວ່າອັນນັ້ນຢາກເອົາອອກໂລດແຫຼະ ຄັນມັນມີບໍ່ແຊບ. ແຊບ ເຮົາກິນຕອນເຮົາຍັງບໍ່ທັນປູກນະ ແຊບ. ແມ່ນໄລ່ແລ້ວເນາະ. ຕູ້ລູກໄພ້ມາແລ້ວ. ບໍ່ແມ່ນ. ຮະ? ບໍ່ແມ່ນ ບໍ່ແມ່ນ. ຄືແທ້ ຄືລູກໄພ້ເຮືອນໂຕເຮົາເກັບໝາກໝີ່ຫະ. ນ້ອຍມາຢູ່ເນາະ. ໂດຍ ມາເບິ່ງແລ້ວປັບຫຼາຍເທື່ອ. ພໍແລ້ວ ຫຼືໃຫ້ເອົາລົງໂຕນີ້ ພໍ. ໂດຍ ໂດຍ ໂດຍ. ວ່າມັນເຮືອນນີ້ມັນ ຝາມັນແໜ້ນມັນຫຍັງແດ່. ໂດຍ. ຢຸດ ຢຸດ ຕ່ອຍໄປ. ຕະຫຼັກບໍ່ຫຳເອີຍ ຫຳ ເອີ ເອົາເລີ ເອີ ນີ້ມີຕະຫຼັກແລ້ວນີ້ ນີ້ ຂັບເອົາ ໃຫ້ກະລັກ. ພາກັນຈື່ແຄ່ເຂດນີ້ ຄັນໃຫ້ຕຳໂຕນີ້ ຈະໜ້ອຍໝູ່ໃຫ້ຍຳ ຈະໜ້ອຍໝູ່ໃຫ້ຍຳ. ຢ້ານໄດ້ຫຼາຍເທື່ອແລ້ວ ຫຼາຍເທື່ອແລ້ວ. ຕຳບິດນີ້ ບ່ອນນີ້ຕຳບິດ ທີສອງ ທີສາມ ແມ່ນ ນອນນີ້ ແມ່ນ. ຈະໜ້ອຍມັນລົກບ່ອນນີ້ ອັນນັ້ນ ຄຸມເດ້ ມັນເປັນບູນຢູ່ ແມ່ນ. ແຕ່ໃຫ້ອ້າຍລາວຕຳຕົວນີ້ກໍກວດລົງໄປແລ້ວກໍພໍລະ. ແມ່ນຕຳແຈ້ໄດ. ເກົ່າ. ເຈົ້າຕາລັກລະເກຮຳເຈົ້າ. ຕາມອັນເນາະ. ບໍ່ໄດ້. ຂຶ້ນແບບນີ້ ລາວນັ້ນ ລາວຕ່ຳຈັ່ງ ລາວຕ່ຳກ່ອນ. ໄດ້ແລ້ວ. ເບິ່ນເຊື່ອຊະເນາະ. ເດີຈູ ນະດົງໄຫ້ ນະດົງໄຫ້ ມາແກັດ ອັນຕະເກຊະເນາະ.